ສະບາຍດີທ່ານຜູ້ຊົມ, ຈະພາມາເບິ່ງອັນເຫດການທີ່ຮຸນແຮງ ແລະກໍຮ້າຍແຮງເນາະ ໃນຊ່ວງສອງສາມມື້ຜ່ານມານີ້ ກໍຄືໝາກເຫັບຕົກ. ທຸກຄົນຈະສັງເກດເຫັນບໍ່? ຫຼັງຄາແຖວນີ້ກໍຄືເປັນແບບນີ້ໝົດເລີຍ ເຫັນໄໝ? ອັນນີ້ຄືບ້ານວຽງຄຳເນາະ, ບ້ານວຽງຄຳ, ບ້ານຈັນສະຫວ່າງ ແລ້ວກໍບ້ານໜອງແຕງເນາະ, ສາມສີ່ບ້ານນີ້ນະ ແຖວໆນີ້ນະ ກໍຄືແບບນີ້ເລີຍ. ທຸກຄົນເຫັນບໍ່? ນີ້ຫຼັງຄານີ້ເປັນແບບນີ້ເລີຍ, ກະເບື້ອງຈົນບໍ່ມີຈັກແຜ່ນນະ. ປາໂທ້ ປ້າດາວດິນມາເຫັນແລ້ວຮູ້ສຶກວ່າ ເບິ່ງນະ ອັນນີ້ນະ ປ້າດາວດິນມາເຫັນແລ້ວຮູ້ສຶກວ່າແບບ ຄວາມຮູ້ສຶກໄດ້ ພາບທີ່ເຮົາມັກເຫັນນີ້ຢູ່ທີ່ຖະໜົນກາຊາ ສະໜວນກາຊາບໍ່ ເຂົາຈະເອີ້ນຫຍັງເກາະ ທີ່ອິດສະຣາແອນໄປຍິງ ໄປຖະຫຼົ່ມເມືອງຫັ້ນນະ ຍ່ອຍຍັບແບບນັ້ນນະ. ປ້າດາວດິນເຫັນແລ້ວຮູ້ສຶກວ່າເປັນແບບນັ້ນເລີຍນະ, ຄ້າຍໆກັບວ່າຖືກລະເບີດ ຖືກສົງຄາມຫຍັງ. ທຸກຄົນເຫັນບໍ່? ນີ້ ອັນນີ້ບໍ່ໄດ້ແມ່ນວ່າເຮືອນແປງໃໝ່ເດ້, ເຮືອນເຂົາເຈົ້າຢູ່ຢູ່ແລ້ວເນາະ. ກະເບື້ອງແບບ ທັງກະເບື້ອງ ທັງສັງກະສີແບບມຸ່ນຍ່ອຍຍັບໝົດຫັ້ນນະ. ກໍເປັນຜົນມາຈາກອັນພາຍຸໝາກເຫັບເນາະ ທີ່ຕົກໃສ່ບໍລິເວນຈຸດນີ້. ປ້າດາວດິນກໍຍັງໂຊກດີທີ່ແບບ ນີ້ ເບິ່ງມາ ເບິ່ງຫຼັງຄາຫຼັງນີ້ແມ ສີແດງໆຫັ້ນນະ ເຫັນໄໝ? ມຸ່ນແບບນີ້ໝົດເລີຍນີ້ ເຫັນໄໝ? ໂຕທີ່ມຸງສັງກະສີທາງໜ້ານີ້ ອັນນີ້ວຽງຄຳເດ້ ອັນນີ້ນະ ວຽງຄຳ. ແຕ່ເຂົາເຈົ້າວ່າຮ້າຍແຮງທີ່ສຸດກໍຄືແຖວໜອງແຕງເນາະ. ອັນນີ້ເດ້ ບ້ານວຽງຄຳ ຫອມ 11 ລົດກໍຕິດເອົາແທ້ເອົາວ່າຊ່ວງນີ້ນະ ເຫັນໄໝ? ແຖວນີ້ເປັນອັນນີ້ໝົດເລີຍນີ້ ມຸ່ນໝົດນີ້ ມຸ່ນອຸ້ຍປຸ້ຍແບບນີ້ລົດໝົດເລີຍ ເຫັນບໍ່? ປານສົງຄາມ ປານສົງຄາມກາງເມືອງ. ທຸກຄົນເອົາແທ້ເອົາວ່າ. ຕອນນີ້ວິກິດອີກຢ່າງໜຶ່ງ ໜ້າຈະວິກິດເລື່ອງກະເບື້ອງເນາະທຸກຄົນ. ປ້າດາວດິນເຫັນເຂົາເຈົ້າຊື້ກະເບື້ອງບັກຫຼາຍໆ ກະເບື້ອງມາປ່ຽນເຮືອນ ມາມຸງເຮືອນໃໝ່ຫັ້ນນະ. ບໍ່ແມ່ນມາປ່ຽນໃດເນາະ ເອົາມາມຸງໃໝ່ ເຫັນໄໝ? ແບບນີ້ເລີຍ ເຫັນບໍ່? ສັງກະສີໂຕໃດທີ່ມັນເອົາເກົ່າແດ່ ຫຼືວ່າໂຕໃດທີ່ມັນບາງ ກໍຄືມຸ່ນໝົດເລີຍ. ອາລູຊິງອີ່ຫຍັງກໍຍັງມຸ່ນນີ້ ເຫັນບໍ່? ນີ້ ເປັນແບບນີ້ໝົດເລີຍ. ປານສົງຄາມເນາະ ປານຖືກສະເກັດລະເບີດ. ປ້າ ໝາກເຫັບຄືຊິລູກແທ້ລູກວ່າ. ຕອນຊ່ວງທີ່ໝາກເຫັບຕົກ ປ້າດາວດິນກໍບໍ່ໄດ້ຢູ່ເນາະ ຂຶ້ນໄປທາງເໜືອ. ກໍໂຊກດີຂອງປ້າດາວດິນທີ່ເຮືອນຂອງປ້າດາວດິນນະ ບໍ່ໄດ້ເປັນຫຍັງ ເພາະວ່າຈຸດເຮືອນຂອງປ້າດາວດິນຫັ້ນ ໝາກເຫັບຕົກໜ້ອຍດຽວເນາະ ຕົກເມັດນ້ອຍໆ ມັນເປັນປາຍໆນະ ເປັນປາຍໆນັ້ນນະ. ແຕ່ວ່າຈຸດໜັກໆກໍຄືຈະເປັນແຖວນີ້ແຫຼະເນາະ. ແຖວບ້ານຈຳປາໄປກໍບໍ່ປານໃດແລ້ວ, ບ້ານຈຳປາກໍອາດຈະມີບາງຫຼັງບໍ, ແຕ່ວ່າແຖວນີ້ຈະເປັນວຽງຄຳ ກໍຄືແບບໄປໝົດເລີຍນະທຸກຄົນ, ເກືອບວ່າທຸກຫຼັງຄາເຮືອນເລີຍນະ. ຍົກເວັ້ນແຕ່ເຮືອນຫຼັງໃດທີ່ເຂົາເຈົ້າແບບມຸງຊິກແພັກ ຊິກແພັກໂຕທີ່ອັນໜາໆຫັ້ນອາດຈະລອດນະ, ແຕ່ວ່າຖ້າເປັນກະເບື້ອງທົ່ວໄປອີ່ຫຍັງນີ້ ເຫັນໄໝ ແບບນີ້ໝົດເລີຍນີ້. ຕອນນີ້ກໍປະຊາຊົນແຖວນີ້ກໍກຳລັງຂຸ້ນຂ້ຽວກັນປ່ຽນຫຼັງຄາເນາະ, ເພາະວ່າຢ້ານ ດຽວຢ້ານຈະມີຝົນຕົກມາ ກໍຕ້ອງຟ້າວໄດ້ປ່ຽນ ຟ້າວໄດ້ເຮັດ ອັນທຸກຄົນ ຈັ່ງໃດກໍຕ້ອງໄດ້ເຮັດເດ້. ແຖວນີ້ກໍລົດຕິດເອົາແທ້ເອົາວ່າເນາະ ຕະຫຼອດໝົດມື້ເລີຍ, ເນື່ອງຈາກວ່າອາດຈະມີພີ່ນ້ອງມາຊ່ວຍກັນ ມີການຂົນສົ່ງເຂົ້າເຄື່ອງອີ່ຫຍັງຈັ່ງຊີ້ນະ, ມັນເປັນຄ້າຍໆວ່າເປັນອຸທົກກະໄພອີກຢ່າງໜຶ່ງເລີຍ. ໝຸ່ນໝົດແຖວນີ້ແມ. ນີ້ ເຂົາເຈົ້າກຳລັງປ່ຽນຫຼັງຄາ ກຳລັງອັນນັ້ນກັນ ເຕັມໄປໝົດເລີຍ. ແຖວນີ້ຍັງເປັນວຽງຄຳຢູ່ເນາະ, ດຽວຕໍ່ໄປຈຶ່ງຈະເປັນຈັນສະຫວ່າງ ແລ້ວກໍຈຶ່ງຈະເປັນໜອງແຕງ. ແຕ່ເຂົາເຈົ້າວ່າຈຸດທີ່ຮ້າຍແຮງທີ່ສຸດກໍຄືແຖວໜອງແຕງ, ແຕ່ວ່າເທົ່າທີ່ປ້າດາວດິນເບິ່ງແລ້ວ ແຖວນີ້ກໍເໝືອນກັນ ຄືກັນໄປໝົດເລີຍນະ, ກໍຄືຫຼັງຄາກໍຄືໄປໝົດເລີຍ ເຫັນບໍ່? ນີ້ ບາງຫຼັງກໍຄືແບບຈົນບໍ່ເຫຼືອກະເບື້ອງຈັກແຜ່ນເລີຍນະ, ບາງຫຼັງກໍຍັງເຫັນ ພໍຍັງເຫັນອັນເສດກະເບື້ອງຢູ່. ດຽວຈະພາເລາະເບິ່ງໄປເລື້ອຍໆເດີ, ລົດຕິດ ຕິດໆ ຕັ້ງແຕ່ຕອນສວຍມານະ ໝົດມື້ເລີຍນະ. ແຖວນີ້ຍັງບໍ່ຕິດຫຼາຍພຸ້ນ, ແຖວໜອງແຕງພຸ້ນ ຈັນສະຫວ່າງລົງໄປອັນແຮງຕິດ. ປ້າດາວດິນກໍໄປຕ່າງແຂວງເນາະ ແລ້ວກໍເຫັນແຕ່ຂ່າວ ເຫັນເພິ່ນເອົາລົງເຟສລົງຫຍັງ, ຫຼາຍຄົນໜ້າຈະໄດ້ເຫັນພາບ ມີຄົນຖ່າຍພາບມຸມສູງມຸມຫຍັງລົງນຳເນາະ. ກໍປານສົງຄາມເລີຍນະ, ເຫັນແລ້ວວ່າ ໂທ້ ເບິ່ງແມ ເບິ່ງເຮືອນຫຼັງໃນ ເຮືອນຫາກໍເຮັດແລ້ວໃໝ່ໆນີ້. ເຂົາເຈົ້າບໍ່ໄດ້ປ່ຽນແຕ່ສະເພາະກະເບື້ອງໄດ໋ນີ້, ໄດ້ເຮັດເພດານໃໝ່ອີກໄດ໋ນີ້ ເຮືອນນີ້. ໂທ້ ທຸກຄົນ ມູນຄ່າການເສຍຫາຍໜ້າຈະມະຫາສານເລີຍແຫຼະ. ບໍ່ເຄີຍຮູ້ບໍ່ເຄີຍເຫັນມາກ່ອນເນາະ ພາຍຸໝາກເຫັບຊິແບບຊິໜ່ວຍໃຫຍ່ຂະໜາດ ຊິລູກໃຫຍ່ຂະໜາດນີ້ຫັ້ນນະ ໝາກເຫັບຫັ້ນນະ ຍັງເຮັດໃຫ້ແບບທັງເຮືອນທັງອີ່ຫຍັງແບບຈົນໄປໝົດເລີຍ ໝາຍເຖິງຫຼັງຄານະ. ມັນບໍ່ໄດ້ເສຍຫາຍແຕ່ສະເພາະກະເບື້ອງກັບເພດານນະ ມັນເສຍຫາຍເຖິງເຂົ້າເຄື່ອງຢູ່ໃນເຮືອນອີກເນາະ ເພາະວ່າຕອນພາຍຸມານີ້ ແບບນີ້ຄືມາໝຸ່ນຍ່ອຍຍັບໄປໝົດເລີຍ ເຫັນບໍ່? ທາງໃນກຳລັງຮື້ອອກແລ້ວກໍປ່ຽນໃໝ່. ປະເດັນກາຍມາຕອນສວຍນີ້ ຮ້ານຂາຍເຄື່ອງກໍ່ສ້າງ ໂດຍສະເພາະພວກກະບອກກະເບື້ອງ ພວກອີ່ຫຍັງຊີ້ນະ ໂອ້ ເຂົາເຈົ້າໄດ້ຂາຍດີຂະໜາດເລີຍ. ເບິ່ງແບບນີ້ເລີຍ ເຫັນບໍ່? ເຫັນເຮືອນນີ້ບໍ່? ນີ້ເປັນແບບນີ້ເລີຍນະ ໝຸ່ນອຸ້ຍປຸ້ຍແບບນີ້ເລີຍ ເຫັນໄໝ? ເປັນຮ້ານອີ່ຫຍັງກໍເປີດບໍ່ໄດ້ເລີຍ. ລົດບັກທີ່ຕິດ. ອັນນີ້ສະເພາະທີ່ເຮົາເຫັນຢູ່ຕາມແຄມທາງເດ້ ມັນມີບ້ານເຮືອນເຂົ້າໄປແຖວໃນຫັ້ນອີກ ກໍເສຍຫາຍຄືກັນໝົດນະ. ເບິ່ງເຮືອນຫຼັງນັ້ນ ເຮືອນຫຼັງນັ້ນນະ ເຫັນບໍ່? ຍັງບໍ່ທັນແປງ ຍັງບໍ່ທັນແລ້ວເທື່ອ ຍັງບໍ່ທັນທາສີ ຍັງບໍ່ທັນໄດ້ໃສ່ປ່ອງຢອກປ່ອງເຢຍມຫຍັງເທື່ອນະ ແຕ່ວ່າມຸງຫຼັງຄາແລ້ວ ແຕ່ກໍເສຍຫາຍລະ. ເຮືອນຍັງບໍ່ທັນໄດ້ຢູ່ ໄດ້ປ່ຽນຫຼັງຄາລະ. ໂອ້ ຂໍສະແດງຄວາມເສຍໃຈກັບທຸກຄົນເນາະ ທີ່ໄດ້ຮັບຜົນກະທົບໃນຄັ້ງນີ້. ເບິ່ງແດ່ທຸກຄົນ ເປັນເຄື່ອງ ເປັນເສື່ອນອນ ເປັນອີ່ຫຍັງ ເຂົາເຈົ້າກໍເອົາມາຕາກອັນນີ້ເລີຍ. ເພາະວ່າຫຼັງຈາກທີ່ວ່າພາຍຸໝາກເຫັບຖະຫຼົ່ມລົງມາ ກໍກະເບື້ອງອີ່ຫຍັງກໍແຕກໝົດເລີຍນີ້ ຄືອອກໝົດເລີຍແບບນັ້ນຫັ້ນນະ. ກໍເຮັດໃຫ້ເຂົ້າເຄື່ອງຢູ່ໃນເຮືອນກໍຄືຈະປຽກໝົດເລີຍນະ ບໍ່ໃຊ່ແມ່ນແຕ່ວ່າໝາກເຫັບຕົກເດ້ ຝົນກໍຕົກນຳຫັ້ນນະ. ຮ້ານຂາຍເຄື່ອງກໍ່ສ້າງ ໝຸ່ນອຸ້ຍປຸ້ຍເລີຍຫຼັງຄາ ລົດຕິດ ຕິດ ຕິດ. ວິກິດນ້ຳມັນຍັງບໍ່ແລ້ວ ມາເຈີວິກິດອັນນີ້ອີກ. ອັນນີ້ຢ້ານແຕ່ພວກກະເບື້ອງຊິບໍ່ພໍຂາຍນະຕອນນີ້. ເບິ່ງນີ້ ເປັນພວກອາລູຊອກ ອາລູຊິງກໍຕ່າງກັນໄປວືນວັນວືນວັນເນາະ. ອາລູຊິງອີ່ຫຍັງກໍໄດ້ປ່ຽນໃໝ່ເດ້ ອາລູຊິງ ສັງກະສີ ກະເບື້ອງ ຊີແພັກກໍໄດ້ປ່ຽນຄືກັນ ຊີແພັກໂຕທີ່ບໍ່ໜາຫຼາຍກໍຄືແຕກຄືກັນ. ລົດກໍຄືກັນເນາະ ລົດທີ່ຈອດປະໄວ້ຕາມທາງຕາມຫຍັງແບບນີ້ກໍແຕກຄືກັນ ແວ່ນລົດນະ. ເຮົາກຳລັງເຂົ້າສູ່ຈັນສະຫວ່າງຕອນນີ້. ນີ້ ປາດໂທ້ ເຮົາຖ່າຍບໍ່ໄດ້ເນາະ ແຕ່ວ່າປະເດັນເບິ່ງເຂົ້າໄປແຖວໃນຮອມໃນຊອຍນະ ກໍຄືແບບຕະຫຼອດໃນຮອມກໍຄືແບບເສຍຫາຍໝົດເລີຍເນາະ ໄດ້ຮື້ອອກໝົດເລີຍ. ເຫັນບາງຫຼັງເຂົາເຈົ້າໃສ່ຊີແພັກໂຕທີ່ໜາໆຫັ້ນ ກໍຄືວ່າປອດໄພຢູ່ ແຕ່ວ່າອາດຈະມີບາງແຜ່ນທີ່ແຕກ ນັ້ນກໍຕ້ອງໄດ້ເລາະອັນນັ້ນຄືກັນ ໄດ້ເຊັກຄືກັນ. ເບິ່ງສັງກະສີອັນນີ້ ທາງຂວາມືເຮົານີ້ນະ ສັງກະສີເຂົາເຈົ້າແອ້ມ ມັນເປັນຮົ້ວສັງກະສີຫັ້ນນະ ຈົນໝຸ່ນແບບນີ້ໝົດເລີຍ ສັງກະສີຕົວບາງ. ບໍ່ເຄີຍຮູ້ບໍ່ເຄີຍເຫັນ ປີກາຍບໍ ມີພາຍຸໝາກເຫັບແບບນີ້ຄືກັນນະ ຕົກຢູ່ທາງຊຳເໜືອພຸ້ນ ແຕ່ກໍບໍ່ໄດ້ເສຍຫາຍຫຼາຍຂະໜາດນີ້ໃດ໋. ອັນນັ້ນກະເບື້ອງກໍແຕກຄືກັນ ແຕ່ກໍບໍ່ໄດ້ແບບຂະໜາດນີ້ຫັ້ນນະ. ອັນນີ້ດ້ວຍທີ່ວ່າມັນເປັນຊຸມຊົນອັນນັ້ນແນ່ເນາະ ໃນນະຄອນຫຼວງ ແຕ່ວ່າກໍບໍ່ໄດ້ໄປຕົກຢູ່ກາງເມືອງດອກ. ຄັນຕົກຢູ່ກາງເມືອງກໍບໍ່ຮູ້ວ່າຊິເປັນຈັ່ງໃດເດີ ຄວາມເສຍຫາຍອາດຈະຫຼາຍກວ່ານີ້. ແຕ່ອັນນີ້ກໍຖືວ່າຫຼາຍນະ ຖ້າເປັນແຖວຈັນສະຫວ່າງລົງໄປຫາໜອງແຕ່ງ ແຖວນີ້ກໍຖືວ່າເປັນຊຸມຊົນທີ່ຄົນຢູ່ຄ່ອນຂ້າງຈະຫຼາຍຫັ້ນນະ ໜາແໜ້ນເລີຍຫັ້ນນະ ກໍຖືວ່າເສຍຫາຍຫຼາຍອະ. ດຽວນີ້ດິນຟ້າອາກາດປ່ຽນແປງໄປເນາະທຸກຄົນ. ປີນີ້ກໍຝົນຕົກ ຢາກຕົກຕອນໃດກໍຕົກໄດ໋. ດິນຟ້າອາກາດບໍ່ເປັນໄປຕາມລະດູການນະດຽວນີ້. ກໍຍ້ອນມະນຸດເຮົານີ້ແຫຼະສ່ວນໜຶ່ງກໍເນາະ. ເຮົາທຳລາຍສະພາບແວດລ້ອມ ກໍເຮັດໃຫ້ດິນຟ້າອາກາດບໍ່ເປັນໄປຕາມລະດູການ ເຮັດໃຫ້ເກີດປາກົດການທີ່ແບບບໍ່ຄາດຄິດ ບໍ່ມີມາກ່ອນຫຍັງຊີ້ນະ. ຄິດເບິ່ງຄືຊິເປັນແຜ່ນນ້ຳກ້ອນຢູ່ເທິງຟ້າພຸ້ນ ແລ້ວແຕກ ແລ້ວກໍໝຸ່ນຕົກລົງມາປະມານຫັ້ນບໍ? ແຖວນີ້ຈັນສະຫວ່າງ ຈັນສະຫວ່າງໄປສູ່ໜອງແຕ່ງທາງໜ້າເຮົາ. ແຖວໃນນີ້ໝຸ່ນໝົດນະ ເຮືອນໃດທີ່ວ່າມຸງກະເບື້ອງ ໂດຍສະເພາະກະເບື້ອງທີ່ມັນຄ່ອນຂ້າງຈະເກົ່າແດ່ແບບນີ້ນະ ກໍຄືແບບໄປໝົດເລີຍ. ແຕ່ຖ້າຕົວໃດທີ່ມັນໃໝ່ໆ ກໍແຕກຄືກັນນະ. ຖ້າເປັນກະເບື້ອງໃນສ່ວນຫຼາຍໜ້າຈະບໍ່ເຫຼືອ ມີແຕ່ຊີແພັກ ຊີແພັກນີ້ບາງຫຼັງກໍຄືວ່າຍັງເຫັນສົມບູນຢູ່ ບາງຫຼັງກໍແຕກ ບາງຫຼັງກໍແຕກຫຼາຍ. ອັນນີ້ກໍຄືວ່າບໍ່ເປັນຫຍັງ ສັງກະສີນີ້ ຫຼືວ່າຈຸດນີ້ມັນບໍ່ຜ່ານບໍ? ໜ້າຈະຕົກເປັນສາຍເປັນອັນນັ້ນປະມານຫັ້ນນະ ໝາກເຫັບນະ. ຈຸດນີ້ບໍ່ປານໃດເດ້ ຈຸດນີ້ນະ ແຕ່ວ່າເຂົ້າໄປໃນຮອມມື້ກີ້ຫັ້ນ ມື້ກີ້ນີ້ປານອອກມາບ່ອນຮອມມື້ກີ້ນັ້ນ ໃນຮອມຫັ້ນກໍໝຸ່ນອຸ້ຍປຸ້ຍຄືກັນນະ. ແຕ່ວ່າພໍມາຈຸດນີ້ຫັ້ນເຫັນບໍ່ເສຍຫາຍປານໃດ ແຕ່ວ່າລົງໄປແຖວທາງໜ້າເຮົານີ້ໜ້າຈະເສຍຫາຍຄືກັນ. ມັນໜ້າຈະຕົກແບບວ່າຕົກເປັນສາຍນະ ປະມານຫັ້ນ ມັນບໍ່ໄດ້ແບບວ່າຕົກທົ່ວ. ຄັນຕົກທົ່ວນີ້ ປ້າ ຄວາມເສຍຫາຍນີ້ຊິຫຼາຍ. ບາງຈຸດກໍອາດຈະໜັກ ບາງຈຸດກໍອາດຈະບໍ່ໜັກຫຼາຍ ປະມານຫັ້ນບໍ? ມື້ກີ້ນີ້ແຖວທາງຫຼັງ ແຖວວຽງຄຳ ອັນນັ້ນໜັກກວ່າຈຸດນີ້ເນາະ. ແຕ່ຈຸດນີ້ກໍຖືວ່າບໍ່ເຫັນມີຫຍັງເສຍຫາຍຫຼາຍ. ດຽວລອງໄປເບິ່ງທາງໜ້າເນາະ ວ່າຈະເປັນຈັ່ງໃດ. ເຂົ້າໄປໃນນີ້ແຫຼະ ເຂົ້າໄປທາງຊ້າຍມືເຮົານີ້ ກໍໜັກເລີຍ. ຮ້ານຂາຍເຄື່ອງກໍ່ສ້າງເນາະ ທາງໜ້ານີ້ ເຮັດໃຫ້ແບບຄົນມາຊື້ເຫຼັກ ຊື້ກະເບື້ອງ ຊື້ນັ້ນຊື້ນີ້ ໄປແປງເຮືອນຫັ້ນນະ ເຫັນບໍ່? ນີ້ ກະເບື້ອງໜ້າຈະໝົດ. ລົດກໍຫຼາຍ ແລ້ວກໍລົດບັນທຸກກໍຫຼາຍນະ ເນື່ອງຈາກວ່າ ພູເກົ້າຫຼັກຕອນນີ້ປິດບໍ່ໃຫ້ລົດບັນທຸກແລ່ນເນາະ, ລົດບັນທຸກກໍເລີຍວ່າແລ່ນມານີ້ ແລ້ວກໍອອກໄປໃສ່ເສັ້ນທາງເລກທີ 11 ເສັ້ນທາງຫຼວງແຫ່ງຊາດໝາຍເລກທີ 11 ແລ້ວກໍຂຶ້ນໄປທາງຊະນະຄາມ ໄປທາງໄຊຍະບູລີ ອອກໄປຫຼວງພະບາງ ແລ້ວກໍຂຶ້ນໄປທາງເໜືອເນາະ, ກໍເລີຍໃຫ້ມີລົດບັນທຸກແລ່ນຫຼາຍຢູ່ຈຸດນີ້. ເພາະວ່າເສັ້ນທາງພູຄູນຫັ້ນໜ້າຈະໄປຍາກຫຼາຍ, ຄົນກໍເລີຍເອົາໄປທາງໄຊຍະເນາະ ລົດບັນທຸກຫັ້ນນະ, ເພາະວ່າພູເກົ້າຫຼັກຕອນນີ້ປິດບໍ່ໃຫ້ລົດບັນທຸກໄປ. ແຖວນີ້ກໍຄືວ່າບໍ່ເສຍຫາຍໄດ໋ ແຖວນີ້ນະ. ແຖວນີ້ບໍ່ເປັນຫຍັງ ແຖວນີ້ໜອງແຕ່ງບໍ່ເປັນຫຍັງ. ໜັກໆນະ ມັນໜ້າຈະໜັກຢູ່ໃນພຸ້ນເນາະ ແຖວຈັນສະຫວ່າງ ວຽງຄຳ ຈັນສະຫວ່າງ ແລ້ວກໍເຂົ້າໄປໃນທາງຊ້າຍມືເຮົາຕອນນີ້ ໜ້າຈະໜັກຢູ່ທາງໃນພຸ້ນ. ແຖວນີ້ບໍ່ເປັນຫຍັງ ແຖວນີ້. ແຖວນີ້ສະແດງວ່າບໍ່ຕົກ ໝາກເຫັບບໍ່ຕົກ. ມັນຕົກຢູ່ແຖວວຽງຄຳ ຈັນສະຫວ່າງ ແລ້ວກໍຕົກອອກໄປຫາທາງດ່ວນພຸ້ນນະ ຕົກອອກໄປຫາທາງດ່ວນພຸ້ນ ທາງດ່ວນລາວຈີນນະ. ຄິດວ່າແຖວນີ້ກໍໄດ້ຮັບຜົນກະທົບ ບໍ່ມີເນາະແຖວນີ້. ເຂົ້າໃຈວ່າແຖວນີ້ກໍໝຸ່ນ ແຕ່ແຖວນີ້ປອດໄພ. ຈຸດທີ່ງານດອງໜ້າຈະເປັນພຸ້ນ ເປັນທາງໃນພຸ້ນ ໃນຮອມບ່ອນ ຈາກບ່ອນເຮົາເຂົ້າທາງດ່ວນມາພຸ້ນບໍ? ແຖວນີ້ປອດໄພ. ແຖວນີ້ກໍປອດໄພໝົດແລ້ວເນາະ ໜັກໆກໍຄືຢູ່ໃນຫັ້ນແຫຼະເນາະທຸກຄົນ. ກໍໂອເຄ ດຽວຈົບໄວ້ແຕ່ພຽງເທົ່ານີ້ເນາະ. ຂັບລົດຜ່ານມາໄປເຮືອນນ້ອງສາວມາ ກໍເລີຍວ່າຖ່າຍອັບເດດໃຫ້ເບິ່ງເນາະ. ຕອນນີ້ກໍຄົນໄທບ້ານກໍກຳລັງຊ່ວຍກັນ ພີ່ນ້ອງກັນ ອີ່ຫຍັງປະມານນັ້ນ ກຳລັງຊ່ວຍກັນປ່ຽນຫຼັງຄາ ມຸງຫຼັງຄາໃໝ່ເນາະຕອນນີ້. ຢ້ານຈະມີຝົນຕົກລົງມາແຖມອີກ. ກໍຈົບໄວ້ແຕ່ພຽງເທົ່ານີ້ເດີ. ຂໍຂອບໃຈທຸກຄົນທີ່ເຂົ້າມາເບິ່ງ ແລ້ວກໍຂໍສະແດງຄວາມເສຍໃຈທຸກຄອບຄົວເນາະ ທີ່ໄດ້ຮັບຜົນກະທົບໃນຄັ້ງນີ້. ສະບາຍດີ.